ໂອ້ຍ ຈະແມ່ນຮ້ອນເນາະມື້ນີ້ເນາະ. ແນ່ ອີດຳ ມຶງມາຫວ່າງໃດຫັ້ນ? ໂອ້ຍ ມາໄດ້ສອງສາມວັນນະເດ້ ຄິດຮອດບ້ານ ລາພັກຫົວໜ້າລະເດ້. ຈັ່ງແມ່ນມຶງຕຸ້ຍຂຶ້ນເນາະ ຕຸ້ຍຄືໝູເລີຍ ບໍ່ແມ່ນມຶງເປັນເບົາຫວານບໍ? ຕຸ້ຍກວ່ານີ້ນີ້ຍ່າງບໍ່ໄດ້ເລີຍເດ້ຫະ ໜ້າຕາກໍໄຂ່ອຶ້ງລຶ້ງຢູ່. ດຽວນີ້ມຶງບໍ່ງາມຄືແຕ່ເກົ່າເດ້ຫະ. ວ່າແຕ່ເຈົ້າກໍໜ້າດຳເນາະ ຄືຊິຕາກແດດຫຼາຍເນາະ. ແດດບ້ານເຮົາຄືຊິຮ້ອນເນາະ ເບິ່ງຕິຫະ ໜ້າເຂົ້າຝ້າເບິດແຫຼະ. ຊ່ວງນີ້ຄືຊິລຳບາກເນາະ ເບິ່ງຄອບຄົວນີ້ ເຈັບເປັນອອດໆແອດໆຢູ່. ໂອ້ຍ ສະພາບບໍ່ເປັນຕາເອົາ ເບິ່ງປີຫັ້ນນ້ອງງາມໆເດ້ຫະ. ຕົກມາປີນີ້ເຈົ້າກໍບໍ່ມີສີມີສັນເນາະ ລາສີກໍບໍ່ຢາກຈັບແຫຼະ. ຈະແມ່ນເຈົ້າເຮັດເກັ່ງເນາະ ຄືຊິໄດ້ລູກຫຼາຍຄົນແຫຼະ. ໂອ້ຍ ລູກເຈົ້າຫະ ສະມາເປື້ອນຕາຍແທ້ໆ ສົກກະປົກໂສໂຄຣກແຮງອີ່ຫຼີ. ອຸ້ຍ ວ່າແຕ່ຜົວນ້ອງຫະ ຍັງຫຼິ້ນສາວຢູ່ບໍ່? ໂອ້ຍ ວ່າແຕ່ນ້ອງຫະ ກໍຍັງເວົ້າພື້ນເກັ່ງຄືແຕ່ເກົ່າຢູ່ຕິເນາະ. ບໍ່ໄດ້ເຫັນດົນເຫັນນານ ກຳລັງມາບ້ານ ໄປໃສມາໃສ ເຮັດວຽກຢູ່ໃສກໍຄິດຮອດເຈົ້າຄືເກົ່ານ້ອງເອີຍ. ຄິດຮອດເຈົ້າເນາະ ຕອນນັ້ນເນາະ ເວົ້າພື້ນເຂົາຫັ້ນເກັ່ງໆ. ມຶງຢ່າສູ່ມາເວົ້າຢູ່ນີ້ເດ້ອີຂາວ ຈັກໜ່ອຍເກີບກູວິຊິໜີເດ້ ມຶງຊິໜີແຫຼະໜີແຫຼະ ອີຫ່າມຶງ. ອ້າ